ໄດ້ຍິນອ້າຍເວົ້າວ່າພໍ່ຕູ້ນັ້ນລາວໄດ້ເມຍນ້ອຍເດັກນ້ອຍເດ້. ຢູ່ນີ້ແຫຼະຫຼາຍ ໄປເບິ່ງໄປ ບ້ານນີ້ແຫຼະ. ບັນຫາວ່າລາວຊິຢູ່ບໍ່ບາດນີ້ເນາະ. ສ່ວນຫຼາຍລາວບໍ່ຄ່ອຍຢາກຢູ່ເດ້ພີ່ນ້ອງ ພໍ່ຕູ້ລາວກໍໄດ້. ໄປຊັ້ນ ຄັນວ່າເຈົ້າໄປເບິ່ງກໍມີແຕ່ວ່າລາວວ່າຊິພາໄປເບິ່ງພຸ້ນແຫຼະ ເຮືອນແມ່ເຖົ້າລາວພຸ້ນແຫຼະ ລົງຄ້ອຍ. ເອົາ ພີ່ນ້ອງ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສຳບາຍດີກັນເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວຕູນເນາະ ປະທານປ້ອງແຊນແນວຄືເກົ່າເດີພີ່ນ້ອງເດີ. ພໍດີທາງບ່າວຕູນໄດ້ເຂົ້າມາພີ້ແຫຼະພີ່ນ້ອງ ບ້ານຫ້ວຍຍຶງ. ພໍດີທາງບ່າວຍາວກໍໄດ້ຊື້ສັງກະສີ ຫຼືວ່າຊື້ເຂົ້າຊື້ນ້ຳມາໃຫ້ທາງຄອບຄົວຂອງເອື້ອຍລາວທີ່ຜົວທີ່ວ່າປະນັ້ນແຫຼະເນາະ. ພໍດີທາງນ້ອງແຕງຈິງກໍມານຳພີ່ນ້ອງເອີຍ. ກໍພໍດີທາງບ່າວຕູນວ່າຊິເຂົ້າໄປຢ້ຽມຢາມຖາມຂ່າວທາງພໍ່ຕູ້ປືນແກັບກ່ອນເນາະ. ສາຍຢາເພິ່ນນີ້ກໍໄດ້ມານຳບ່າວຕູນນີ້ແຫຼະພີ່ນ້ອງ ພໍ່ຕູ້ປືນແກັບເນາະ ຫຼືວ່າພໍ່ຕູ້ໄດ້ເມຍເດັກນ້ອຍ ອາຍຸນ້ອຍກວ່າລາວຫັ້ນນະພີ່ນ້ອງ. ໄດ້ລູກ ຄືຈັ່ງວ່າເຫັນໄດ້ລູກໄດ້ເຕົ້າແລ້ວວ່າຊັ້ນ. ປາດໂທ້ເນາະ ຈັກເພິ່ນຊິຢູ່ເຮືອນຫຼັງເກົ່າເພິ່ນຢູ່ບໍ່ ຫຼືວ່າຈັ່ງໃດ. ແນມມາພັດຄືຈັ່ງວ່າບໍ່ເຫັນພີ່ນ້ອງ ຢູ່ເຮືອນພໍ່ເຖົ້າເພິ່ນບໍ່ເນາະ. ເອົາ ລົມບັນຍາກາດເຢັນດີແດ່ໜ້ອຍໜຶ່ງ ມື້ນີ້ກໍໄດ້ຫົວຫຍຸ້ງຫົວຍອງ. ພໍດີນີ້ແຫຼະ ທາງອີ່ຫຼ້າເພິ່ນ ສຳບາຍດີລະ. ສຳບາຍດີ ສຳບາຍດີ. ເປັນຈັ່ງໃດມາເຫັນທາງຄອບຄົວນີ້? ຖືວ່າໜັກຢູ່. ໜັກຢູ່ເນາະ. ໂດຍ. ພໍສົມຄວນເດ້ພີ່ນ້ອງເອີຍ. ປາດໂທ້ ຖືວ່າໃຈແກ່ງອີກຄົນໜຶ່ງວ່າຊັ້ນຊະ ທາງເອື້ອຍລາວກໍໄດ້ເນາະ. ເຮືອນ ສະພາບເຮືອນຊານພີ່ນ້ອງເອີຍ ກໍດີໃຈນຳລາວຫຼາຍໆ ທີ່ໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ເນາະ ທາງຊ່ອງບ່າວຍາວພີ່ນ້ອງ ໄດ້ຍື່ນມືເຂົ້າມາຊ່ອຍເນາະ ເຂົ້ານ້ຳຊຳປາ ກໍດີໃຈນຳຫຼາຍໆ ພີ່ນ້ອງເອີຍ. ໄປ ດຽວທາງບ່າວຕູນຊິພາພີ່ພານ້ອງໄປຢ້ຽມຢາມກ່ອນ ວ່າເປັນແບບໃດແດ່. ກໍຍັງບໍ່ໄດ້ເຫັນຢູ່ເດ້ພີ່ນ້ອງ ຫຼັງຈາກທີ່ເພິ່ນໄດ້ລູກໄດ້ເຕົ້າ ຄອດລູກຄອດເຕົ້າໄດ້. ໄດ້ຍິນຂ່າວວ່າ ໄດ້ຍິນອ້າຍເວົ້າວ່າພໍ່ຕູ້ນັ້ນລາວໄດ້ເມຍນ້ອຍເດັກນ້ອຍເດ້. ຢູ່ນີ້ແຫຼະຫຼາຍ ໄປເບິ່ງໄປ ບ້ານນີ້ແຫຼະ. ບັນຫາວ່າລາວຊິຢູ່ບໍ່ບາດນີ້ເນາະ. ສ່ວນຫຼາຍລາວບໍ່ຄ່ອຍຢາກຢູ່ເດ້ພີ່ນ້ອງ ພໍ່ຕູ້ລາວກໍໄດ້. ໄປຊັ້ນ ຄັນວ່າເຈົ້າໄປເບິ່ງກໍມີແຕ່ວ່າລາວວ່າຊິພາໄປເບິ່ງພຸ້ນແຫຼະ ເຮືອນແມ່ເຖົ້າລາວພຸ້ນແຫຼະ ລົງຄ້ອຍພຸ້ນ ເລາະລົງໄປພຸ້ນເນາະ. ໄປພີ່ນ້ອງເອີຍ ດຽວທາງບ່າວຕູນຊິພາຢ້ຽມຢາມ ແລ້ວກໍທາງອີ່ຫຼ້າເພິ່ນວ່າຢາກໄປເຫັນວ່າຊັ້ນ. ໄປ ເຮົາຊິມາທາງພີ້ແຫຼະ ລອງເບິ່ງດູ. ເຄີຍເຂົ້າມາເທື່ອຢູ່ແຖວນີ້? ບໍ່ເຄີຍຈັກເທື່ອ. ບໍ່ເຄີຍບໍ່? ເທື່ອແລກເລີຍເດ້ນີ້. ພໍດີລະ ເອົາເຂົ້າຕົ້ມຂະໜົມໝີ່ໄປຕ້ອນລາວຄືກັນ. ເຮືອນຫຼັງໃດ? ຮະ? ເຮືອນຫຼັງໃດ? ຫາທາງລົງກ່ອນເດີ. ໜ້າທາງພຸ້ນໄດ້ລົງນະ. ທາງພຸ້ນບໍ່? ແມ່ນ. ທາງນີ້. ໄປ ໄປ ຕາມນີ້ບໍ່? ໂອ້ ໂດຍ ໂອເຄ ໄປ. ທາງໃດກໍໄດ້ເຮົາ. ສ່ວນຫຼາຍລາວບໍ່ຢາກຢູ່ພີ່ນ້ອງ ຊ່ວງແລງໆພຸ້ນແຫຼະລາວຢູ່ ພໍ່ຕູ້ກໍໄດ້. ສາຍຢາພໍ່ຕູ້ປືນແກັບ ລາວມັກພາຍປືນແກັບໄປຫາຍິງ ຍິງນົກ ຍິງໜູຫັ້ນນະພີ່ນ້ອງ. ທາງບ່າວຕູນກໍໄດ້ຕັ້ງໃຫ້ ເອີ້ນເອົາງ່າຍໆວ່າ ລາວໄດ້ເມຍເດັກນ້ອຍ. ນີ້ແຫຼະ ເປັນອີກໝູ່ບ້ານໜຶ່ງພີ່ນ້ອງເນາະ ເຊິ່ງມີກະບໍ່ຫຼາຍປານໃດ ຫຼັງຄາເຮືອນເພິ່ນກະໄດ້. ໂຕ ຄັ້ງແລກເດ້ນີ້ເນາະ. ຄັ້ງແລກ ຊິໄດ້ເຂົ້າມານີ້ເນາະ. ໂດຍ. ຫຼັງນີ້ ບໍ່ແມ່ນຫຼາຍ. ຫຼັງໃດ? ຫຼັງນີ້ ຫຼັງ ພີ້ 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 ມາພີ້. ຫຼັງນີ້ນີ້ ບໍ່ຮູ້ວ່ານ້ອງເພິ່ນຢູ່ບໍ່? ກໍມີນ້ອງເພິ່ນຄົນໜຶ່ງພີ່ນ້ອງ ຢູ່ອາໄສຢູ່ກັບແມ່ບໍ? ແຕ່ ຕ່ດົນນັ້ນລະ ແຕ່ປີທີ່ແລ້ວພຸ້ນ ທາງບ່າວຕູນຖ່າຍຕອນນັ້ນນະ. ໂອເຄ ແຕ່ວ່າລືມແລ້ວຈັກເຮົາກະ ເບິ່ງກ່ອນເດີ ຕັ້ງໄດ້ເດ້ບາດນີ້ ບໍ່ໄດ້ມາດົນເຕີບແຫຼະ. ໄປ ຍ່າງພຸ້ນແຫຼະ ຄືຊິແມ່ນຫຼັງນັ້ນແຫຼະລະບ່າວວ່າ ໄປເບິ່ງດູ. ໂອ້ຍ ພໍ່ຍັງໄຄຢູ່ເນາະ ລະຫວ່າງຜົວກັບເມຍ ຕ່າງກັນໄດ໋ຫຼາຍ. ໂອ້ ສຸມໄກ່ລະບໍ່ເຮີ້ຍ ນອນຄັກແທ້ ຄັກກະດີນີ້ເດ້ ແມ່ນບໍ່? ຢູ່ຢູ່ບໍ່ລະ? ບໍ່ຮູ້. ຮະ? ບໍ່ຮູ້ແຫຼະເນາະ. ເບິ່ງດູ ມາຢູ່ເຮືອນແມ່ເຖົ້າບໍ່ເນາະ? ພຸ້ນນະ ແມ່ມັນຈັກຕ່ອຍໝາກຢາງງ່ວຍໆຢູ່ ແມ່ນບໍ່? ບໍ່ແມ່ນ. ບໍ່ແມ່ນ ຄົນລະຄົນເນາະ. ໃສ ຢູ່ທາງໃດລະບາດນີ້? ຮະ? ໃສປະຕູປືນແກັບໄປທາງໃດ? ໄປຫາກິນແຫຼະ. ຕາຍ ເຫຼືອແຕ່ລູກ. ແມ່ເດ້ຊັ້ນ? ແມ່ໄປລ້ຽງຄວາຍ ລ້ຽງຄວາຍ. ແມ່ໄປລ້ຽງຄວາຍ. ໄປຢາມຄວາຍ ຫາກໍໄປດຽວນີ້. ເອົາ ສະບາຍດີເດີ ສະບາຍດີເບິດທຸກຄົນເນາະ. ໂອ້ຍ ນີ້ບໍ່ ລູກສາວຫຼືລູກຊາຍນີ້? ລູກຊາຍ. ລູກຊາຍ. ຈັ່ງແມ່ນໜ້າຄືກັນກັບທາງພໍ່ເພິ່ນເນາະ. ໂດນ ເບິ່ງໜຶ່ງນ້ອຍ ເບິ່ງໜຶ່ງໃຫຍ່ ຄຳບອກຄືພໍ່ກັນ ຄືຕາພໍ່. ຈັ່ງແມ່ນຄືກັນພີ່ນ້ອງເອີຍ. ວ່າຫາວນອນບອດໆເນາະ. ເພິ່ນກິນເຂົ້າແລ້ວບໍ່ນະ? ກິນເລີຍ. ກິນແລ້ວ. ກິນເຂົ້າຫຍັງ? ເຂົ້າຫຍ້ຳນີ້ບໍ່? ເຂົ້າຫຍ້ຳນີ້ແຫຼະ ບໍ່ມີເງິນຊື້. ນີ້ ແຕ່ງໃຈດີ ແຕ່ງໃຈນີ້. ທາງອີ່ຫຼ້າເພິ່ນອັນນີ້ກໍຢູ່ພຸ້ນ ບ້ານກະລັບເນາະ. ເຈົ້າຢູ່ເນາະ. ພໍດີນ້ອງເພິ່ນມານຳ ພໍດີບ່າວຍາວຊວນມານີ້ແຫຼະ ມອບສັງກະສີໃຫ້ທາງອັນນັ້ນເພິ່ນ. ອີ່ຫຼ້າເພິ່ນວ່າຢາກມາເບິ່ງ ເຫັນແຕ່ໃນຄລິບວ່າຊັ້ນ. ວ່າພໍ່ຕູ້ຄືວ່າໄດ້ເມຍເດັກນ້ອຍແທ້ວ່າຊັ້ນ ຢູ່ໃສລະບ່າວວ່າຊັ້ນ. ບໍ່ໄດ້ພົບຊິພໍ່ຕູ້ມື້ນີ້ເນາະ. ບໍ່ໄດ້ພໍ້ຊ້ຳມື້ນີ້ກໍໄດ້. ກິນໝົດມື້ ໝົດມື້ຈົນຄ່ຳ. ຂະຫຍັນນີ້ລາວກໍເນາະ. ສອນແຕ່ລາວມັກໄປແລ້ວເຮົາ. ໄປບໍ່ຢູ່ເລີຍ. ໄປບໍ່ຢຸດບໍ່ຢ່ອນ. ໄດ້ຢູ່ບໍ່ລາວໄປແຕ່ລະມື້ກໍໄດ້? ໄດ້ ຖືກະແຕແດ່ ໄກ່ປ່າກໍລາວໄດ້. ໄກ່ປ່າກໍໄດ້. ໂອ້ ນົກໜູ ບໍ່ຂາດແລ້ວ ມື້ໜຶ່ງໂຕໜຶ່ງສອງໂຕຫັ້ນແຫຼະ. ມັກໄປຫາກິນເນາະ. ນົກປລິວກໍຫຼາຍເຕີບເອີຍ. ໂຕຂາຍຊື້ຢາສູບ. ບໍ່ໄດ້ພໍ້ດົນເຕີບແຫຼະ ທາງບ່າວຕູນກໍໄດ້. ພຸ້ນແຫຼະ ແວະຢ້ຽມຢາມຖາມຂ່າວຕັ້ງແຕ່ຊ່ວງອ້າຍລາວມາ. ອ້າຍຫຼືນ້ອງ? ອ້າຍ. ອ້າຍເນາະ ຊ່ວງນັ້ນເນາະ. ບໍ່ແມ່ນ ນ້ອງ. ນ້ອງບໍ່? ນ້ອງແຕ່ເກົ່າເຮົາວ່າ ເປັນອ້າຍ. ຊື່ຈັ່ງໃດນີ້ ລູກຊາຍເພິ່ນນີ້? ທ້າວພົນ. ນະ? ທ້າວພົນ ພົນ. ທ້າວພົນ. ຝົນຊິຕົກນີ້ບໍ່? ເນາະ. ໂອ້ ປ້າ ໝາກໃຫຍ່ແທ້ນີ້. ປຶກດີໝາກລະມຸດນີ້ ໝາກຢາງ. ທ້າວພົນ ໄດ້ຈັກເດືອນແລ້ວເກາະ? 2 ເດືອນປາຍ. 2 ເດືອນປາຍ. 3 ເດືອນ. ຫາກໍໄດ້ນີ້ຊັ້ນເນາະ. ແຕ່ວ່າອັນໂຕນ້ອຍພີ່ນ້ອງເອີຍ ໄດ້ຈັກໂລນີ້ ເພິ່ນອອກມາແລກ ໆ? ໂລ 5. ໂລ 5 ໜຶ່ງ. ຈັ່ງພໍຫັ້ນແຫຼະຊະ. ສົມແມ່ນັ້ນ. ແມ່ກໍນ້ອຍ ລູກກໍນ້ອຍ. ແມ່ເພິ່ນພັດນ້ອຍນຳແດ່ເນາະ. ເອີຍ ກິນນົມແມ່ວ່າຕິ? ກິນນົມປ໋ອງ. ນົມປ໋ອງ. ເອົ້າ ນົມ ມັນບໍ່ໄດ້ກິນນົມແມ່ ແຕ່ມັນນ້ອຍ ໃຫ້ມັນກິນ ສອງຄົນ ບໍ່ກິນເລີຍ. ຄົນໜຶ່ງນີ້ລູກ ເຈົ້າຕັ້ງແຕ່ ອໍ ອັນນີ້ເປັນບໍ່? ນີ້ເດ້ແມ່ລາວແມ່ນບໍ່? ຄົນນີ້ຄືລູກນ້ອງ ຄົນນັ້ນລູກອ້າຍ. ລູກນ້ອງ ລູກອ້າຍ ລູກເອື້ອຍລູກນ້ອງວ່າຊັ້ນຊະ. ນົມແມ່ເພິ່ນນະບໍ່ກິນ. ມັນບໍ່ດູດເລີຍ. ບໍ່ດູດເລີຍ. ກິນນົມມັນ ອັນນີ້ບາດນີ້ນົມປ໋ອງ. ນົມຊີເຣແລັກອະເດ້. ໂອ້ ກິນນົມຊີເຣແລັກ. ໂທ້ ໂອ້ຍ ເດືອນໜຶ່ງສາມກັບ. ເດືອນໜຶ່ງນະ ສາມກ່ອງ. ຊ່ຳກັງນັ້ນແຫຼະ. ມັນກໍຍາກແຫຼະພີ່ນ້ອງເອີຍ ຫາກແຕ່ວ່າຜົມນີ້ ໂອ້ ຍອມຮັບເລີຍພີ່ນ້ອງ ເບິ່ງນີ້. ຈະຕັດແລ້ວເດ້. ຕັດແລ້ວບໍ່ນີ້? ໄປບົນແທັກ ໄປແທັກ ເຮົາໄປກອງ ໄປກອງ. ໄປ ໄປ ອັນໃດລະ? ລະວ່າເດືອນໜຶ່ງໄດ້ສາມກ່ອງ. ໂອ້ ກິນເຂົ້າຊີເຣແລັກຄືກັນບໍ່ລູກເຈົ້າກະ? ລູກມັນກິນນົມ. ອໍ ກິນນົມ ນົມແມ່ເອງໄຄຢູ່ເນາະ. ໂອ້ ຄັນມັນນັ້ນກະກິນນົມກວັກຕາຍແລ້ວ ຫາຫຍັງກະໄດ້ເງິນຊື້. ກັບ 130,000 ນີ້. ເຂົ້າຫັ້ນບໍ່? ນົມນະ. ໂອ້ ແພງຢູ່ແຫຼະອັນນັ້ນນະ. ຊິວ່າແນວໃດ? ເຂົ້າກັບ 15. ເຂົ້າຫວຽດ ເຂົ້າຫວຽດຫັ້ນແຫຼະ. ຫານອນບອດໆ ເອີຍ ເນາະ. ພໍ່ກັບແມ່ບໍ່ໄດ້ຫຍ້ຳຫຍັງເລີຍແຕ່ລະເດືອນ. ບໍ່? ພໍໄດ້ໂຮມໃສ່ເພິ່ນນີ້. ແນວມັນແຫຼະ ເຮັດຈັ່ງໃດຊະ? ກະບາບພໍ່ແລ້ວ ເອົາເມຍໂຕໃດກະກິນແຕ່ນົມພໍ່. ບໍ່ກິນເລີຍນົມແມ່. ໄດ້ແຕ່ລ້ຽງລູກ ເນາະ. ຢາກກິນແຫ້ງບໍ່ກິນ ກິນແຕ່ແຫ້ງ. ໃຫຍ່ຈະໄປນີ້ ໃຫຍ່ນີ້ໄປທາງອື່ນນີ້ ບໍ່ຮູ້ຈະໄປທາງໃດ. ໃຫຍ່ແລ້ວ ໃຫຍ່ແລ້ວໄປເອົາເມຍແລ້ວເນາະ. ເຮົາເວົ້າລະ ຕອນນັ້ນກໍລ້ຽງລູກ ແຕ່ເມຍຢູ່ພຸ້ນກໍໃຫຍ່ຈະໄປ ອັນນີ້. ມາເທື່ອໃຫຍ່ນີ້ ມາເທື່ອໄປອີກ ຈະໄປທາງໃດອີກ. ເອົາ ເຮົາບໍ່ໄດ້ຊື້ຫຍັງມາຕ້ອນ ມີແຕ່ໝີ່ກັບຂະໜົມເດີ ແບ່ງກັນເດີ. ເຮົາໄວ້ນີ້ເດີ. ໂອເຄ ໂອເຄ. ພໍ່ຕູ້ໄປຫາກິນແລ້ວ. ບໍ່ຢູ່ໄດ້ບໍ່ບຸນ ໄປແຫຼະ. ເມຍລາວເລີຍ. ເມຍລາວໄປໃຫ້ຄວາຍກິນນ້ຳ. ໄປເອົາຄວາຍກິນນ້ຳ. ໄປເບິ່ງ. ຢູ່ໃສ ຢູ່ໃສນະ? ຢູ່ທົ່ງນາ. ໄກເຕີບ ໄກເຕີບໃດ໋. ໄກເຕີບ. ແມ່ນ. ລູກລາວບໍ່ນີ້ນະ? ລູກລາວ. ແມ່ນລະ ຜູ້ນີ້ລະ. ໃຫຍ່ເຕີບແລ້ວເນາະ. ຈັກເດືອນນະ? 2 ເດືອນປາຍ. ຮະ? 2 ເດືອນປາຍ ໝົດເດືອນນີ້ກໍສາມ. ສອນແຕ່ຜົມເນາະ. ປາດໂທ້ ດົກກໍດີ. ລຳອຸ້ມທຸ່ມຢູ່ ເນາະ. ບໍ່ຢູ່ ໄປຫາກິນຄູ່ມື້. ຫາກິນຊຸມື້ເລີຍ. ບໍ່ໄດ້ຢູ່ພັກຢູ່ຫຍັງເລີຍ. ລາວໄປກັບໃຜ? ຜູ້ດຽວລາວ. ບໍ່ຄ່ອຍຢູ່ກໍຍັງວ່າ ໄປໃສ່ກະລັບ. ໂດຍ ລູກກັບເມຍລາວບໍ່ໄດ້ເມືອນອນພຸ້ນເລີຍບໍ່ນີ້ນະ? ບໍ່. ນອນຢູ່ນີ້ປະຈຳເລີຍ. ລາວວ່າຖ້າລູກໃຫຍ່ກ່ອນ ເມຍລ້ຽງບໍ່ໄດ້. ລູກໄຫ້ກາງຄືນກາງຄ່ຳກໍບໍ່ເມືອເລີຍ. ບໍ່ຈັກຄວາມເອົາຊີ້ບໍ? ລູກໄຫ້ນະບໍ່ຈັກຄວາມເອົາຊີ້ບໍ? ບໍ່ໄດ້ຟັງຮອດລູກໄຫ້. ເຮົານີ້ເບິ່ງແຕ່ລະ ອັນແມ່ເພິ່ນນີ້ບໍ? ລູກໄຫ້ນະບໍ່ໄດ້ຍິນຊີ້ບໍ? ບໍ່ໄດ້ຍິນເລີຍ. ບໍ່ວ່າດອກເນາະ. ນອນຫຼັບຄັກຫຼັບແນ່. ແຕ່ຄົນເດັກນ້ອຍເວົ້ານະ. ເຊື່ອຜົວລາວວ່າໃຫ້ມັນໃຫຍ່ກ່ອນ ໂດຍ ມັນຕາຍລູກເຮົາ. ໃຫ້ແມ່ເຖົ້າ ວ່າຊິພາແຕງກິນມາເບິ່ງຜູ້ເຖົ້າຢູ່ເນາະ ບໍ່ເຫັນຊ້ຳ ບໍ່ພໍ້ຊ້ຳ. ສະບາຍດີ ສະບາຍດີເນາະ. ບໍ່ພໍ້ຊ້ຳ ແຕງກິນ ບໍ່ພໍ້ອັນນ່າ ຕື້ປືນແຈັບຊ້ຳເນາະ. ເມຍລາວເອົາຄວາຍໄປກິນນ້ຳເດ້. ດົນເຕີບເດີເພິ່ນຊິມາເນາະ. ແລ້ວລະວ່າ ກົນມົງກົນມັນປີນີ້. ແລ້ວ. ໄດ້ຈັກລ້ານ? ເບິ່ງກ່ອນແຫຼະ ເຫັນໜ້າ. ໃຊ່ລູກເອີຍ ໄດ້ 3-4 ລ້ານ. ຜົວລາວນັ້ນ ມັນຕາຍ. ຕາຍ ມັນຕາຍນຳ. ໄດ້ໜ້ອຍແດ່ ປູກແລ້ວບໍ່ປີນີ້? ຍັງເລີຍ ຍັງຢູ່. ຍັງທັນເງິນ ໄດ້ເງິນກ່ອນຈັ່ງພອດ ເນາະ. ບໍ່ພໍ້ ມາບໍ່ພໍ້ແລ້ວຊ້ຳ ແລ້ວກັນບາດນີ້ເນາະ ບໍ່ພໍ້ລາວຊ້ຳ. ຄ່ອຍພໍ້ແລ້ວນະ ພໍ່ຕູ້ ມາຊ່ວຍໂພດ ມາແຕ່ເຊົ້າຊິເຫັນ. ຫາກໍໄປ 11 ໂມງແລ້ວ ບາດເພິ່ນມານີ້ກໍຄ່ຳພຸ້ນເດ້ນີ້ເນາະ. ຄ່ຳ 4 ໂມງ 5 ໂມງ. ຜູ້ຍິງບໍ່ລູກລາວ? ຜູ້ຊາຍລະ ຜູ້ຊາຍ ນ້ອງນ້ຳຝົນ ນ້ອງນ້ຳຝົນ ຝົນຕົກດິນນັ້ນ. ຄືໃຜ? ຄືໃຜ? ອັນນີ້ຄືພໍ່ຂ້ອຍຫວາ? ແມ່ນບໍ່? ແມ່ນ. ເບິ່ງຕາກະຕາ ຕາຫຼົງຕານ້ອຍຄືພໍ່ຫັ້ນແຫຼະ. ແບບດຽວເລີຍ. ແບບດຽວເລີຍ ແປ້ນພິມດຽວກັນເລີຍ. ສະໄຕລ໌ດຽວກັນເລີຍ ສະໄຕລ໌ດຽວກັນເນາະລະ. ເບິ່ງນີ້ກໍນ້ອຍ ເບິ່ງນີ້ໃຫຍ່. ໂອ້ຍ ເຈົ້າເຫັນພໍ່ລາວນີ້ແຮງຄັກເລີຍນີ້. ນີ້ ອອກມາແລກໆ ໄດ້ໂລ 5 ວ່າຕິ. ນ້ອຍເນາະ. ແມ່ນ. ໂຕນ້ອຍດີ ບໍ່ສົມບູນປານໃດ. ໂຕນ້ອຍໆເນາະ. ຕື່ນແລ້ວທັງນັ້ນ. ເອົ້າ ເຈົ້າວ່າໄລ່ພ້ອມກັນບໍ່ຈັກນີ້ບໍ່? ລູກໄປໃສນັ້ນກະ? ຮະ? ລູກເອີ້ນໃຜລະ? ແມ່ນບໍ່ ອັນຜູ້ທີ່ວ່າລາວແບກຟືນຕອນນັ້ນ? ເອີ ແມ່ນແຫຼະ. ຄອດລະບາດນີ້. ໄດ້ຈັກເດືອນແລ້ວຜູ້ນັ້ນກະ? ລາວແບກຟືນຢູ່ໄຮ່ຕອນນັ້ນ. 4 ເດືອນ. ອໍ ໄລ່ເລ່ຍກັນໃນຟັງເວົ້ານີ້ເນາະ. ຜູ້ນັ້ນຄອດກ່ອນ. ອັນຜູ້ນີ້ເດ້ ມື້ໃດຈະຄອດ? ທ້ອງບໍ່ນີ້ກະ? ຮະ? ເອີ ນີ້ເດ້ນີ້ນະ. ເອົ້າ ເດືອນ 7 ນີ້ແຫຼະ. ເດືອນ 7 ຊິມານີ້. ໄດ້ຈັກເດືອນແລ້ວນະ? 5 ເດືອນປາຍ. 5 ເດືອນປາຍ. ໂດຍ. ເອີ ເຈົ້າເດ້ສາທ້ອງບໍ່? ເອີ ບໍ່ມີເນາະ ອັນນັ້ນເອົາຜ້າຄຸມໄປຊື່ນະ. ຄິດວ່າທ້ອງເບິດນະຕິ. ທ້ອງເບິດນີ້ ມັນກໍນັດກັນອອກເທົ່ານັ້ນແລ້ວ. ເອີຍ ຈົດຫຍັງນັ້ນ? ມາສຸດຝາດເຮັດວຽກບໍລິສັດຊັນວິບເປີ. ໂອ້ ໄມ້ບໍ່? ແມ່ນແລ້ວຄັບ ຈຳນວນທີ່ປູກໄມ້. ໄມ້ບິກເນາະ. ແມ່ນໆ. ຄອບຄົວໃດປູກຊິບໍ່? ໂດຍ ໂດຍ. ປູກໄດ້ຢູ່. ເຂົາບໍ່ປູກແລ້ວ ແຕ່ເຂົາຍັງລໍຖ້າເງິນຄ່າຮັກສາຈາກບໍລິສັດ ແຕ່ມັນໄດ້ຊ້າ ເຂົາປ່ຽນຫົວໜ້າໃໝ່ແລ້ວ. ໂອກາດ. ວ່າຊິໄດ້ຈັກລ້ານ ຈັກລ້ານຊິບໍ່? ແມ່ນເລີຍ. ມາຫາຈົດບາດນີ້ເນາະ. ມາຈົດ. ລົງລາຍຊື່ໄວ້. ໂດຍ ໂດຍ. ນີ້ແຫຼະ ເພິ່ນມາຈົດແຕ່ລະເຮືອນເນາະ ເຮືອນໃດປູກໄມ້ບິກ ຍັງບໍ່ທັນໄດ້ເງິນຊີ້ເນາະ. ແມ່ນ. ໂດຍ ປູກຢູ່ວ່າເຮືອນເຈົ້າກໍປູກຕິ? ເອີ ປູກອັນຫາກະປູກ ເດ້ ລຸ່ມເຮືອນປະຕູເດ້. ອໍ ອັນຂ້ອຍນັ້ນບໍ່? ເອີ ຄືປູກເຂົ້ານຳບໍ່ຕອນນັ້ນ? ເອີ ປູກເຂົ້າກ່ອນ. ໃຫຍ່ໄມ້ຊື່ ອະນາໄມໄມ້. ໂດຍ. ແມ່ນເບິດເລີຍນະເນາະ ລົງຂ້ອຍນຳມັນເນາະ. ເອີ. ເຮັດໄດ້ປານນີ້ ພໍ່ປະຕູ ແລ້ວກັນບາດນີ້ ເມືອແລ້ວ. ເມຍກໍ ອັນເມຍໄປແລ້ວ ອ້າຍມາ ບໍ່ ໄລ່ເລ່ຍກັນ. ເອີ. ໜ້ອຍໜຶ່ງເນາະ. ໜ້ອຍໜຶ່ງ. ໂອ້ຍ ຖ້າຈັກໜ້ອຍກໍບໍ່ໄດ້. ບໍ່ໄດ້ເນາະ ໜອງນ້ຳໝ່ອງອັນໂຕ່ງນ້ຳກິນ ຮູ້ຈັກບໍ່? ໂຕ່ງນ້ຳກິນນັ້ນ ໄປທາງນີ້. ແມ່ນ ບໍ່ແມ່ນບ່ອນນັ້ນບໍ່ ເອົາຄວາຍໄປກິນນ້ຳ? ບໍ່ ໄກເລີຍນະ ວິດຊ່ອງທົ່ງນາກ່ອນ. ວິດຊ່ອງທົ່ງນາ. ລາວມາແລ້ວບໍ່? ໂທຫາ ຢ່າແຫຼະ ຄຳເພິ່ນບໍ່ອັນນັ້ນກະ ມາຢ້ຽມມາຢາມ ມາຢ້ຽມຢາມຊື່ໆ. ແຫ້ງແລ້ວ ຄວາຍອັນແມ່ນ້ຳກ່ອນ. ເອີ ບໍ່ເປັນຫຍັງ ບໍ່ເປັນຫຍັງ. ໝໍ້ນ້ອຍລາວກໍຄັກແທ້ໆ ໂອ້ ບຸນເດ້. ຮະ? ໝໍ້ເຂົ້າລູກລາວກໍໄດ້ ເຮັດຕະເບາະຢູ່ນີ້. ອັນນັ້ນກໍອູ່ເດ້ເນາະ. ສອງອູ່ຮຽງກັນເດ້. ເອີ. ໃຜເປັນເອື້ອຍ ໃຜເປັນນ້ອງ? ຜູ້ນັ້ນແຫຼະເອື້ອຍ. ເອື້ອຍເນາະ ເນາະ. ຜູ້ນີ້ນ້ອງ ນ້ອງເນາະ. ເອີ. ໄດ້ກ່ອນເດ້ພຸ້ນນະ. ບໍ່ ຄົນລະພໍ່ຄົນລະແມ່ ແຕ່ໄດ້ພ້ອມກັນ. ເອີ ອັນນີ້ເປັນລູກພໍ່ຕູ້. ພໍ່ຕູ້ອາຍຸ 70 ປີ. ເມຍອາຍຸ 17 ບໍ່? ອາຍຸ 18. 18 ເນາະ. ເມຍອາຍຸ 18 ເນາະ. ເອີ. ໃຫຍ່ພໍ່ຕູ້ 18. ພໍ່ຕູ້ 60 70 ແຫຼະ. ປາດໂທ້ ວ່າ ໄປເອົານີ້ຜົວລາວເດ້. ເອີ ເອີ. ແຕ່ວ່າບໍ່ຖືກເອົາ ເພິ່ນອາຍຸ 13 ນີ້ເອົາບໍ່ໄດ້ຜົວນັ້ນ ແຕ່ເຂົາຂຶ້ນໃຫ້ໃສ່ 18 ຊະ. ອໍ ໃນໂຕເລກຊື່ໆ. ເອີ. ເວົ້າງ່າຍ ແຕ່ວ່າອາຍຸກະສຽນຍັງບໍ່ຮອດ. ເອີ. ເວົ້າງ່າຍໃສ່ຂີ້ຕົວະ. ເອີ. ເອົ້າ ຄຳວ່າອັນອາຍຸນ້ອຍບັດຢ້ານຄ້າຍໆວ່າເພິ່ນເວົ້າວ່າອີຫຍັງ ພາກຜູ້ເຍົາ ພາກຜູ້ເຍົາ ທາງກົດໝາຍບໍ່ໄດ້ເນາະ. ທາງກົດໝາຍດີໆນະ. ແມ່ນ. ບັດກັບຜູ້ເຖົ້າຊ້ຳບາດ. ແມ່ນ. ກະຊິບໍ່ແຕ່ງ ແຕ່ງກັບແຕ່ງຈິງເນາະນີ້ ເນາະ. ເອີ. ອັນນີ້ກໍ 14. ເປັນຢູ່ເມືອງເຮົານີ້ເອົາບໍ່ໄດ້ເດ້ພໍ່ຕູ້ ມັນວ່າ. ເອີ. ຢູ່ໃສກໍບໍ່ໄດ້. ແຕ່ວ່າຢູ່ບ້ານເຮົາກໍມັນຢາກລວມຢູ່ເນາະ. ແມ່ນ. ລວມຄືວ່ານະ. ແຕ່ມັນກໍບໍ່ໄດ້ອັນນັ້ນປານໃດນະ ບໍ່ໄດ້ຕຶງປານໃດເນາະ. ແມ່ນ. ຄືຢູ່ປະເທດອື່ນນີ້ມັນຕຶງກວ່ານີ້ ເລື່ອງອັນນ່າ ຖົງມືເພິ່ນກໍບໍ່ໄດ້ມີໃສ່ບໍ່? ກ່ຽວກັບເພິ່ນວ່າເອົາລູກເອົາຜົວ. ໃສ່ກໍມັນໃສ່ບໍ່ໄດ້ແລ້ວ ເບິ່ງແຂນນີ້ ນ້ອຍໂພດບໍ່? ເອີ ມັນນ້ອຍໂພດ. ຈັກເດືອນເດືອນນີ້? ເອີ ແຕ່ວ່າ 2 ເດືອນປາຍ. 2 ເດືອນປາຍ. ຍັງບໍ່ຮອດ 3 ເດືອນຊ້ຳ. ໂດຍ ໂດຍ. ເອົາ ລ້ຽງງ່າຍໃຫຍ່ໄວເດີ ບັກຫຳເດີ. ບໍ່ພໍ້ພໍ່ກັບແມ່ລາວ ບໍ່ພໍ້ຊ້ຳເນາະ. ໂອ້ຍເນາະ. ໄປ ຊິໄດ້ກັບກ່ອນບາດນີ້ເດີ ໄວ້ມື້ໜ້າຊິມາຢ້ຽມໃໝ່ເດີ. ໄປ ເຮົາກະ ໂອເຄ ສະບາຍດີເດີ. ໂດຍ ໂດຍ. ເຈົ້າ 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 ໄປແລ້ວ ແຕ່ງຈິງ. ບໍ່ໄດ້ເຫັນຊ້ຳ. ອົດເຈົ້າ ບໍ່ພໍ້ຊ້ຳ. ຮັດໄດ້ປານນີ້ ແລ້ວກັນ ມື້ໜ້າພຸ້ນແຫຼະ. ເຮັດໄດ້ຊະ ເປັນຫຍັງ ມັນບໍ່ພໍເດ້. ມັນຊິພາເພິ່ນມາອັນ ເບິ່ງອັນນ່າ ປະຕູເປີດຈັບຢູ່ເນາະ. ແມ່ນ. ໂອ້ ນີ້ໄມ້ກໍພາກເລີຍ ໄມ້ນັ້ນແຫຼະ ສັບຄັກຈຳເນາະ. ແມ່ລາວອາຍຸ 13 ເນາະ. 14 15 ນີ້ແຫຼະ ປະມານນີ້ແຫຼະ ເນາະ. ແຕ່ວ່າເພິ່ນໃສ່ໃນການແຕ່ງງານນະ ໃສ່ໃນປຶ້ມທະບຽນສົມລົດເພິ່ນ ເພາະວ່າຢ້ານມີອັນໜຶ່ງເດ້ ມັນກະບໍ່ຄວນຄືວ່ານະເນາະ. ແມ່ນ. ເດັກນ້ອຍຍັງບໍ່ເຖິງເກນຫັ້ນນະ. ໃສ່ຫາທາງລົງນະຄັບ ບັດນີ້ອ້ອມເຮືອນລາວເດ້. ໂອ້ ຈັ່ງພໍຮູ້ແລ້ວສາເຫດທີ່ລາວມາຢູ່ນຳພໍ່ເຖົ້າແມ່ເຖົ້າກະ ເປັນຫຍັງເດ? ເອົ້າ ຄືລາວເວົ້າຄືນີ້ແຫຼະ ແມ່ນແຕ່ລູກໄຫ້ກໍຍັງບໍ່ໄດ້ຍິນລາວວ່າ ບໍ່ຮູ້ເມືອ ຈົນບໍ່ຮູ້ເມືອຜູ້ແມ່ກໍໄດ້ ບໍ່ປານໃດເດ້ໂຕນີ້ເນາະ ເນາະ. ເທື່ອໄປນອນທັບລູກນັ້ນຕາຍໂລດຂ້ອຍວ່າ. ໂອ້ຍ ມັນແບບວ່າ ນອນຈັ່ງໃດຈົນຊິບໍ່ຮູ້ເລີຍເນາະ. ເອີ ບໍ່ໄດ້ເດ້ເນາະ. ນີ້ເຮືອນຕົ້ນກຳເນີດນີ້ ນີ້ນ້ອງອັນນີ້ເພິ່ນນີ້ຢູ່ເຮືອນຢູ່ບໍ່? ເອີ ປະຕູປືນແກັບນີ້ ຢູ່ຫັ້ນນະນີ້. ເທື່ອເມຍລາວມາຫຼິ້ນເນາະ. ລາວໄປອາບນ້ຳ. ເອີ ຍ່າງຜ່ານ. ແມ່ນ. ນີ້ ຖາມດູບໍ່ບຸນ ນີ້ເດ້ ຫັ້ນນະ ຢູ່ກັບແມ່ລາວບໍ່ຈັກເນາະ. ແມ່ນບໍ່? ຈັ່ງວ່າ ຢູ່ກັບແມ່ບໍ່? ເອົາ ໂອເຄຊັ້ນ ໄປພີ່ນ້ອງ ທາງບ່າວຕູນກໍຊິໄດ້ຂໍລ່ຳລາຈົບຄລິບ ປິດຄລິບກ່ອນເນາະ. ຈັ່ງໃດກໍຂອບຄຸນ ຂອບຄຸນຫຼາຍໆ ວາສະໜາເຈົ້າບໍ່ໄດ້ເຫັນຊ້ຳບາດນີ້ເນາະ. ໂອເຄລະ ໄປ ຢູ່ດີມີແຮງ ເຮົາກໍກັບກ່ອນບາດນີ້ເດີເນາະ. ໄປ ຂອບຄຸນ ຂອບຄຸນຫຼາຍໆເດີພີ່ນ້ອງເດີ. ສະບາຍດີເດີ. ມະກອກ.